ລາວບໍ່ໄດ້ອັນນັ້ນໄດ໋ນີ້ເນາະ. ຍ່າງໄດ້ແລ້ວບໍ່? ມາ ມາ ໄປຫາລຸງອະ. ຍັງບໍ່ໄດ້ຈັບຈັກບາດເລີຍຕິ. ມາ ມາ ໄປຫາລຸງ ມາ. ໂອ້ຍ ແຂງແຕ່ໂຕນີ້ ເພິ່ນບໍ່ໄດ້ຢ້ານເດ້. ໃກ້ຊິແລ້ວພີ່ນ້ອງເນາະ. ມ້າດີດມື້ກີ້ນີ້ ເກືອບຕົກມ້າລາວວ່າ. ເອົາມາອັບເດດຕອນຄ່ອຍຄ່ຳລົງແລງຈັກໜ້ອຍພີ່ນ້ອງເນາະ. ນີ້ກໍເປັນເວລາ 4 ໂມງ ຊິ 5 ໂມງແລ້ວ. ໂອ້ ເພິ່ນຈັບຫຼ່ຽມນີ້ແນ່ນອນຂະໜາດພີ່ນ້ອງເນາະ. ງາມໆ ງາມພາສາບ້ານເຈົ້າແນວໃດ? ງາມພາສາບ້ານເຈົ້ານີ້ ເບຍ. ໂອ້ ເນາະ ທາງເຊໂປນວ່າ ອໍລຶ ວ່າຊັ້ນ. ເອົາເນາະ ອີກຈັກໜ້ອຍພີ່ນ້ອງເນາະ ກໍແລ້ວແລ້ວແຫຼະ. ທາງບ່າວຕຽງເພິ່ນວ່າມີວ່າຊິໃຫ້ທາຂອບປະຕູກ່ອນເນາະ ບານວົງກົບກ່ອນ ແລ້ວກະຜະໜັງນີ້ຍັງທາບໍ່ໄດ້ ເພາະວ່າຍັງບໍ່ແຫ້ງ ມື້ອື່ນໜ້າຊິທາໄດ້. ແລ້ວກະຍັງຊິມີອັນນັ້ນອີກຢູ່ເດີພີ່ນ້ອງ ຍັງຊິມີປູກະເບື້ອງເນາະ ມີປູກະໂລອີກເນາະ ມີປູກະໂລ ແລ້ວກະເທກັນເປື້ອນເດີພີ່ນ້ອງເດີເນາະ. ທາງບ່າວຕຽງເພິ່ນແຈ້ງມາວ່າມີປູກະເບື້ອງ ເທກັນເປື້ອນ ທາສີ ແລ້ວກະຂອບປະຕູນີ້ກ່ອນເນາະ. ເອົາເນາະ ຈັ່ງໃດກໍວັນທີ 2 ທາງບ່າວຕຽງຊິພາທີມງານກັບກ່ອນເນາະ. ບໍ່ແມ່ນວ່າພາກັບພີ່ນ້ອງເນາະ ທາງບ່າວຕຽງເພິ່ນກໍຊິກັບ ທາງເຮົາກໍຕ້ອງກັບເມືອນຳເພິ່ນວ່າຊັ້ນຊະເນາະ. ໄດ້ສ່ຳໃດກະສ່ຳນັ້ນເນາະ ແຕ່ວ່າການເຮັດເພີ່ມເຕີມຫຼືຈັ່ງໃດ ທາງບ່າວຕຽງເພິ່ນກໍຊິໃຫ້ຊ່າງເພິ່ນຈັດການໃຫ້ເນາະ. ເພິ່ນຊິມອບໃຫ້ທາງຊ່າງເພິ່ນຈັດການໃຫ້ຕາມທີ່ ແລະ ປ້າລຸງ FC ເພິ່ນວາງມາແລ້ວພີ່ນ້ອງເນາະ. ກ່ອນອື່ນພີ່ນ້ອງເນາະ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລ້ວກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າອີກຄືເກົ່າເນາະ. ສາຍາໃໝ່ພີ່ນ້ອງເນາະ ບ່າວເຜິ້ງເຄີຍຫຼ້າ ຂຽວວອງເພິ່ນວ່າເນາະ ທາງບ່າວຕຽງເພິ່ນບອກເນາະ. ເອົາ ກໍເວົ້ານົວຫົວມ່ວນກັນໄປພີ່ນ້ອງເອີຍ. ຮ້ອນອ້າວ ຮ້ອນອ້າວ. ໂອ້ ມື້ນີ້ຝົນບໍ່ຕົກເບິດມື້ເນາະ. ຍັງໄຄແດ່ ແຕ່ວ່າຢຸດພີ່ນ້ອງເນາະ. ໃສ່ເບິ່ງ ມາເບິ່ງທາງນີ້ອີກຈັກໜ້ອຍກ່ອນພີ່ນ້ອງເນາະ. ທາງຊ່າງບ້ານໜອງນ້ຳກໍນີ້ເພິ່ນມາແກະແບບເນາະ ແກະແບບແລ້ວກໍຊິເທເສົາຕໍ່ຂຶ້ນອີກບໍ່? ໂອ້ ຂຶ້ນແບບເທເສົາອີກພີ່ນ້ອງເນາະ ທາງສ່ວນຂອງເຈ້ນ້ອມເພິ່ນ. ງາມເດ້ພີ່ນ້ອງເນາະ ແຂງແຮງແບບມາດຕະຖານໄດ໋ ເພິ່ນເຮັດໄດ໋ເນາະ. ຢຽບໄດ້ຕົວນ້ອຍເນາະ. ໂອເຄພີ່ນ້ອງເນາະ. ໂອ້ ອັນນັ້ນຫ້ອງນ້ຳເນາະ ເພິ່ນຕີແບບຂຶ້ນເລີຍນີ້ເນາະ. ພີ່ນ້ອງເນາະ ອັນນີ້ເປັນສ່ວນຂອງເຈ້ນ້ອມເພິ່ນ ເຈ້ນ້ອມ ເຈ້ນ້ອມຊື່ເພິ່ນເນາະ. ບໍ່ແມ່ນເຮົາໃກ້ຕົ້ນກະພຸກນີ້ບໍ່ ມັນລະຄັນນີ້ພີ່ນ້ອງເນາະ. ກ້ວຍສົ້ມ ໜ່ວຍສ່ຳແຂນນີ້ພີ່ນ້ອງເນາະ. ກ້ວຍສົ້ມເພິ່ນເອີ້ນເນາະ. ເພື່ອຊິຖົມດິນເຕັມນີ້ກໍບໍ່ແມ່ນຂອງງ່າຍໄດ໋ນີ້ພີ່ນ້ອງເນາະ. ປາໂທ້ ເພື່ອຊິໄດ້ລະດົງລະດັບນີ້ກໍບໍ່ແມ່ນຂອງງ່າຍ. ທາງອ້າຍເພິ່ນກໍຊິນີ້ແຫຼະ ເທຂຶ້ນອີກສາມເສົານີ້ເນາະ. ໂທ້ ໄດ້ຫຍັງເດ້ມາ? ເຂົ້າໂພດເນາະ. ເອົາມາຝາກທາງຊ່າງເພິ່ນ. ຄູ່ກັນຢູ່ບໍ່ລະບາດນີ້ພີ່ນ້ອງເນາະ. ເພິ່ນເບິດສ່ຳນີ້ ເບິດສ່ຳນີ້ ເຂົ້າໂພດເພິ່ນກໍໄດ້. ແມ່ຄ້າເພິ່ນມີສ່ຳນີ້ໃຫ້ພີ່ນ້ອງເນາະ. ຄົນນ້ອຍກິນເຂົ້າໂພດໄດ້ເລີຍເນາະນີ້. ໂອ້ ແຊບໄດ໋ບໍ່ເຂົ້າໂພດເພິ່ນເຈົ້ານີ້ພີ່ນ້ອງເນາະ. ພໍໄດ້ນັ່ງ ຢັນໜັງຢາງເນາະ. ເນາະ ພີ່ນ້ອງເນາະ ກະກຳລັງຫຼິ້ນນັ່ງແອ່ນນຳທາງສາວພອນເພິ່ນ. ກາບທັກທາຍສະບາຍດີປ້າລຸງເພິ່ນແດ່ ສາວພອນ. ໂດຍເນາະ ເບິ່ງ ເບິ່ງ ໃກ້ໄດ້ນີ້ເນາະ. ຂໍອະນຸຍາດນັ່ງຈັກບາດເດີພີ່ນ້ອງເດີ. ເນາະ ກາບທັກທາຍສະບາຍດີອີກເທື່ອໜຶ່ງພີ່ນ້ອງເອີຍ. ໃກ້ໄດ້ນີ້ເນາະ ສາວພອນ. ທາງບ່າວຕຽງແຈ້ງແລ້ວບໍ່ ວ່າຊິກັບມື້ໃດ? ແຈ້ງແລ້ວ. ນັ່ງເລີຍກໍໄດ້ ເປັນຫຍັງເນາະ. ໂອ້ຍ ບໍ່ໄດ້ຍິນສຽງໄຫ້ສຽງຮ້ອງເລີຍມື້ນີ້. ນ້ອງຊັນເດ ເນາະ. ຈັກເຫຼັ້ມແລ້ວແຂ້ວ? ສີ່ ສີ່ເຫຼັ້ມ. ໂອ້ ຫຼາຍກວ່າແຂ້ວຂ້ອຍເດ້ນີ້. ເອົ້າ ເນາະ ຫຼາຍກວ່າເຂັມລຸງເພິ່ງ ແຂ້ວລຸງເພິ່ງແລ້ວ. ເປັນຫຍັງເຂົ້າຕາລາວນະ ຂ້າງຂວານະ? ອຶບ ບໍ່ໄຫ້ບໍ່ຮ້ອງແທ້. ທາງບ່າວຕຽງເພິ່ນແຈ້ງວ່າຊິເຮັດຫຍັງເພີ່ມເຕີມອີກກໍ ອັນທາງສາວພອນ? ບໍ່ແຈ້ງ. ຫື? ປູກກະໂລ ປູກກະໂລເນາະ. ທາງລູກພີ່ແຈ້ງວ່າປູກກະໂລກັບທາສີ ກໍຄືບ່າວເພິ່ງແຈ້ງໄປແຫຼະພີ່ນ້ອງເນາະ ວ່າທາຂອບບານປະຕູກ່ອນ ແລ້ວກໍມີກັນເປື້ອນນຳບໍ່ ເພິ່ນວ່າຊີ້ເນາະ. ໂດຍ ແມ່ນ ມີກັນເປື້ອນນຳເດີພີ່ນ້ອງເດີເນາະ. ເອົາ ຊິແລ້ວຫຼືຊິບໍ່ແລ້ວກໍ ທາງບ່າວຕຽງເພິ່ນຊິຈັດການໃຫ້ເນາະ ກໍຊິໃຫ້ທາງອ້າຍຊ່າງເພິ່ນແຫຼະຈັດການໃຫ້ເນາະ ເພາະວ່າທາງລູກພີ່ເຮົາເພິ່ນກໍຊິກັບບ້ານວັນທີ 2 ເນາະ ເພາະວ່າຕ້ອງເມືອປ່ຽນເບົາລີໄປຟອກໄຕຄຸນແມ່ຢູ່ມຸກດາຫານເນາະ. ໂດຍ ອາທິດລະສອງເທື່ອບໍ່? ເຄີຍໄປແລ້ວບໍ່ມຸກດາຫານ? ບໍ່ ເຄີຍໄປ. ເອົ້າ ຢາກກັບມາຖາມອີກຢ່າງໜຶ່ງ ສາວພອນ ເຈົ້າໄປຮູ້ຈັກກັບຄົນບ້ານແກ້ງຈອງ ຄົນຊື່ວັນບໍ່? ແມ່ນ. ມີໃຜອີກ ຊື່ຫຍັງອີກ ເພື່ອເມືອຊິໄດ້ແວະຫາ? ຊື່ວັນກັບຊື່ນາ. ນາງ ນາ ນາ. ໂດຍ. ສາວນາ ເພິ່ນມີຄອບມີຄົວແລ້ວບໍ່ເນາະ? ໂດຍ ມີແລ້ວ ເພິ່ນກໍມີລູກສອງຄົນຄືກັນ. ສາວວັນບ້ານແກ້ງຈອງເນາະ. ໂດຍ. ມີລູກສອງຄົນ. ໂດຍ. ລຸ້ນລາວຄາວດຽວກັບເຈົ້າບໍ່? ແມ່ນ ລຸ້ນດຽວກັນ. ຍັງໄດ້ຕິດຕໍ່ເພິ່ນຢູ່ບໍ່ດຽວນີ້? ກໍຖ້າຜົວເປັນແບບນີ້ກໍບໍ່ໄດ້ຕິດຕໍ່. ໂດຍ ໂດຍ ຖ້າຜົວເປັນຈັ່ງຊີ້ກໍບໍ່ໄດ້ຕິດຕໍ່ທາງເພິ່ນເລີຍເນາະ. ໂດຍ. ເພິ່ນຂຶ້ນມາເຮັດວຽກຢູ່ພີ້ ແລ້ວໄປພໍ້ເພິ່ນ. ໂດຍ ແມ່ນ ເພາະວ່າເປັນແຖວລະນ້ອງກໍໄປພໍດີ ເຫັນກັນກໍເລີຍ. ໂດຍ ເນາະ ກໍເລີຍເປັນສ່ຽວກັນເລີຍ. ໂດຍ. ເພິ່ນກັບບ້ານກັບຊ່ອງເພິ່ນກໍ ກໍໂທຫາຕະຫຼອດ. ໂທຫາກັນຕະຫຼອດ. ໂດຍ ເພາະວ່າຊ່ວງນີ້ລາວ ມີຊ່ວງໜຶ່ງລາວໂທມາ. ໂດຍ. ລາວ ນ້ອງລາວວ່າ ເພິ່ນຖາມວ່າຜົວຈະອອກມາບໍ່ ນ້ອງລາວວ່າຍັງ. ຊ່ວງຫວ່າງນີ້ເພິ່ນຍັງໂທມາຖາມຢູ່ເນາະ. ໂດຍ ຖ້າອັນມີເພື່ອນນະ ກະບໍ່ຈື່ວ່າແມ່ນເຟສລາວຕົວໃດ ເພາະວ່າຫຼາຍຄົນໂທເຂົ້າມາ. ໂດຍ ໂດຍ ມີຄົນຫຼາຍຄົນແອັດເຂົ້າມາ ແຊັດມາຖາມນ້ອງເພິ່ນຕະຫຼອດພີ່ນ້ອງເນາະ. ສາວວັນ ບ້ານແກ້ງຈອງເດີພີ່ນ້ອງເດີເນາະ. ເອົາ ຖ້າມີໂອກາດຊິລອງຖາມເບິ່ງເນາະ ເພາະວ່າເຮົາຜ່ານໄປທາງຜ່ານເຮົາພໍດີຫັ້ນນະເນາະ. ຄັນເພິ່ນຈື່ເຈົ້າ ເພິ່ນຊິຈື່ໃນນາມຫຍັງ? ໃນແບບໃດ ແບບວ່າຊື່ຫຍັງ? ຊື່ນີ້ໂລດບໍ່? ໂດຍ. ຊື່ພອນໂລດເນາະ. ໂດຍ. ເພິ່ນກໍລູກສອງຄົນຄືກັນເນາະ. ໂດຍ. ຄອບຄົວເພິ່ນເປັນແນວໃດຊະ? ພໍຢູ່ພໍກິນບໍ່ ຫຼືແນວໃດ? ລາວກໍບໍ່ໄດ້ເວົ້າໃຫ້ຟັງ. ກໍບໍ່ໄດ້ເຄີຍຖາມເລື່ອງສ່ວນຕົວເພິ່ນເລີຍ. ໂດຍ. ເອົາ ຈັ່ງໃດກໍຊິລອງແວະເບິ່ງເນາະ ທາງລຸງຈັນເພິ່ນກໍຢາກຮູ້ຄືກັນພີ່ນ້ອງເນາະ. ລອງຖາມສາວວັນ ບ້ານແກ້ງຈອງເຂົ້າແຕ່ດົນນີ້ແຫຼະພີ່ນ້ອງເນາະ ໄດ້ປີໜຶ່ງແລ້ວນີ້ເນາະ. ຄັ້ງແລກເລີຍທີ່ບ່າວເຜິ້ງເຂົ້າໄປໃນບ້ານແກ້ງຈອງກັບບ້ານນ້ອງເອັດເນາະ. ເຊົາເລີຍເດ້ ຝົນກໍໄດ້ບາດເນາະ. ບາງຊ່ວງບ່າຍເມື່ອກີ້ກໍໝອກເຕັມຢູ່ພີ່ນ້ອງເນາະ ໝອກຝົນນະ ເມກໝອກ. ຊັນເດນ້ອຍ ຕັ້ງແຕ່ມານີ້ຍັງບໍ່ໄດ້ຍິນສຽງໄຫ້ຢູ່ ສຽງລູກຍັງບໍ່ໄດ້ຍິນ ໃກ້ຊິຮອດເຖິງມື້ແມ່ໄຫ້ແລ້ວບາດ ໃກ້ເດ້ ມື້ອື່ນ ມື້ອື່ນນີ້ລາງວັນທີ 1 ເດ້ ມື້ອື່ນນີ້ ຝັນດີໆເດີເຈົ້າເດີ ບອກແດ່ໄດ໋ເນາະ. ເອົາເນາະ ແຕ່ເວົ້າໄປຊັ້ນລະພີ່ນ້ອງເນາະ ສ່ວນມາກກໍບໍ່ໄດ້ຊື້ດອກ ທາງບໍ່ເພິ່ນກໍໄດ້. ອັນເດ້ ອັນເດ້ ເອີ ລາວບໍ່ໄດ້ອັນນັ້ນໄດ໋ນີ້ເນາະ ເອີ ຍ່າງໄດ້ແລ້ວບໍ່? ມາ ມາ ໄປຫາລຸງອະ ອຶບ ຍັງບໍ່ໄດ້ຈັບຈັກບາດເລີຍ ມາ ມາ ໄປຫາລຸງ ມາ ອຶບ ໂອ້ຍ ແຂງແຕ່ໂຕນີ້ ເພິ່ນບໍ່ໄດ້ຢ້ານເດ້ ເອີ ເອົາເບິ່ງ ເບິ່ງ ນັ່ງ ນັ່ງ ນ້ອງອິນເຕີເຫັນຄລິບນີ້ກໍເອົາອີກແລ້ວພີ່ນ້ອງເນາະ. ແຊບບໍ່? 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 9 ເດືອນເນາະ. ໂດຍ. ເພິ່ນຊິໄດ້ເດີ ເອີ ລາວແຂງໄງໜ້ອຍເນາະ. ບໍ່ຢ້ານຄົນພີ່ນ້ອງເນາະ ເນາະ. ດຶງຫູເບົາຕຽງກີ້ນີ້. ແຂ້ວລຸງບໍ່ມີ ຢ່າໄປຈົກວະ ມັນຊິຫຼຸດອອກເບິດໄດ໋ນີ້. ເອີ ໄປ ຍ່າງໆ ອຶບ ອຶບ ດີແທ້ນີ້ເນາະ. ເອີ ອ່ະ ເນາະ ເຈາະ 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 ເນາະ. ນັ່ງລົງ ນັ່ງລົງລູກ ນັ່ງລົງ ນັ່ງລົງເພິ່ນບໍ່ ອຶບ ວ້າຍ ຢ່າເຮັດຄໍແນວນັ້ນກໍເຮີ້ຍ. ເອີ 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 ດຽວ ໄປນະ ຈັກໜ້ອຍກໍຍ່າງໄດ້ແລ້ວ ແລ່ນລາດຂີ້ຕົມບໍ່ໃຫ້ເວົ້າບາດນີ້. ນີ້ ຄານໄດ້ລະ ຊັນເດນ້ອຍ. ເອົາ ແລະ ວັດ ຊັນເດເອີຍ. ເນາະ ເມືອບໍ່ ມາຫຼິ້ນນຳນ້ອງອິນເຕີໄດ້ບໍ່? ຍັງບໍ່ເມືອເນາະ. ເອີ ຍັງກ່ອນ. ຍັງ ຍັງ ຍັງ. ເນາະ ຕັ້ງແຕ່ເປັນຈັ່ງຊີ້ມານີ້ ທາງປ້າລຸງ FC ເພິ່ນກໍຄອມເມັນແຊັດເຂົ້າມາໃຫ້ກຳລັງໃຈລົ້ນຫຼາມເລີຍບໍ່ ສາວພອນ? ເພິ່ນກໍສົ່ງຂໍ້ຄວາມມາ Messenger ໃຫ້ກຳລັງໃຈຫຼາຍ. ໂດຍ ກໍມີຫຼາຍ. ເນາະ ຖືວ່າເປັນແບບຂ່າວໃຫຍ່ເລີຍທີດຽວເລີຍແຫຼະພີ່ນ້ອງເນາະ. ແຕ່ກີ້ 13 ໝູປ່າເພິ່ນກໍເຂົ້າຄືນີ້ບໍ່ເນາະ? ແມ່ນບໍ່? ເດັກນ້ອຍສາມຄົນແຕ່ກີ້ເດ້ ເອີ 13 ຄົນນະ ຝັ່ງໄທນະ ເພິ່ນກໍມາຫາຈັ່ງຊີ້ແຫຼະເນາະ. ເອົ້າເນາະ ເອີ້ນວ່າໝູ່ຖ້າໝູ່ຄອຍ ທາງວ່າເພິ່ນກໍຊິຂໍໂຕລ່ຳລາກ່ອນພີ່ນ້ອງເນາະ ພຸ້ນແຫຼະ ຢ້ານຄ່ອຍຄ່ຳແລງໆ ກັນອີກນີ້ວ່າ ຊິໄດ້ເຂົ້າແວະເຂົ້າມາໃໝ່ເນາະ ພົບພໍ້ກັນຄລິບໜ້າເນາະ ສາວພອນ ໄປກ່ອນ ສະບາຍດີປ້າລຸງເນາະ ໄປກັນເດີ ຊັນເດນ້ອຍເດີ ໄປກັນເດີ ໄປກັນເດີ ຮັລໂຫຼ ເນາະ ມາອັບເດດຍາມມື້ແລງນີ້ ຈະວ່າແລ້ວຈັກເນາະ. ໄປພີ່ນ້ອງເນາະ ພໍ້ກັນຄລິບໜ້າກໍແລ້ວກັນ ຊັ້ນລະກໍໄດ້. ທີມງານເຂົ້າມາອັບເດດບ້ານສາວພອນເພິ່ນເປັນໄລຍະໄລຍະ ເປັນຊ່ວງໆເນາະ. ພີ້ 4 ໂມງ 5 ໂມງ ຕາເວັນຍັງຢູ່ພີ້ ຖືວ່າຕາເວັນຍັງຢູ່ສູງຢູ່ເດ້ເນາະ. ໂທ້ ສະອອນແຕ່ປ່າສາຄູເພິ່ນນີ້ແຫຼະເນາະ. ເອົາ ໄປ ພົບພໍ້ກັນ ຄລິບໜ້າພຸ້ນແຫຼະພີ່ນ້ອງເອີຍ. ສຳລັບຄລິບນີ້ກໍທາງທີມງານກໍຊິຂໍໂຕ ເດີເນາະ. ໂອ້ ຖິ້ມແລ້ວບໍ່ ບ່າວຍາວເສື້ອນີ້? ຍັງບໍ່? ເອີຍ ກໍໄດ້ວ່າຖິ້ມແຫຼະ. ໃສ່ໄມ້ມາໃສ່ເລີຍ ໄມ້ໃສ່ ອັນນີ້ມີອັນດຽວແລ້ວບ່າວຍາວເອີຍ. ອັນໜຶ່ງນ້ອງເພິ່ນເຮັດເຮຍຢູ່ປ່າໃຫ້. ໂດຍ ສະບາຍດີຈ້າ. ເປັນຈັ່ງໃດ? ໄປລົງມາ ມາຫາພີ່ແລ້ວກໍ ມານີ້ຄືເກົ່ານີ້ແຫຼະນີ້. ໂດຍ ສະບາຍດີຈ້າ ສະບາຍດີ. ໂດຍ ເຄີຍລາແຂວບ້ອງພີ່ນ້ອງເນາະ. ໄວເນາະ ຂ້ອຍໄປເນາະ. ໂອ້ ຂ້ອຍວ່າເຫິງໄດ໋ນີ້ນະ ຜະອືດຜະອົມເອີຍເນາະ. ຢືນກໍລົ້ມ ກົ້ມກໍຮາກນະ. ຖາມເລື່ອງໃສ່ແຂ້ວໃໝ່ຢູ່ບໍ່? ຮະ? ໂອ້ຍ ວາດສະໜາກໍຄືຊິບໍ່ມີແລ້ວຊາດນີ້ ບາດນີ້ນະ. ຈັ່ງວ່ານີ້ແຫຼະເນາະ ເທື່ອຖືກເລກ 6 ໂມງແລງ. ໂອ້ຍ ສາທຸແຫຼະ ເຈົ້າຊື້ຢູ່ບໍ່ເລກ? ເອົ້າ ສັນຍາກັນເດີ. ໂອເຄເດີ. ໂດຍ ຖ້າວ່າໃຜຖືກເລກມື້ອື່ນນີ້ ຈັ່ງໃດກໍຈັ່ງໄດ້ເຄິ່ງໜຶ່ງໄປ ເຄິ່ງແຂ້ວກໍໄດ້. ເອົາຖືກເທົ່າໃດລະບາດນີ້? ໂອ້ ຖືກ ຖ້າຂ້ອຍຖືກລອດຕະລີໃບໜຶ່ງນະ ຂ້ອຍໃຊ້ຮອດພັນ ລາກພັນທຽມໃຫ້ເຈົ້າ. ໂອ້ ໂອ້ຍ ສາທຸເນາະ ໂຊກໝານລ່ຳລວຍເດີ ມື້ແລງເດີ. 72 ໂລດ ແມ່ນບໍ່? ແຕ່ທັນໄດ້ຊື້ ຫັ້ນນະ. ໂອ້ ບໍ່ເປັນຫຍັງເນາະ ໝານຢູ່ແລ້ວຈ້ະ. ລຸ້ນເບິ່ງ. ໂອ້ ຖືກກໍໃຫ້ ໃຊ້ໃຫ້ອີ່ຫຼີ ສ່ຳນັ້ນນະ. ເຄິ່ງຄ່າກໍໄດ້ດອກເນາະ. ແຖມຂູດຫີນປູນນະ. ໂອ້ ນີ້ເອົາມັນແລ້ວກົບມາແລ້ວນີ້. ເລກກົບບໍ່? ເລກກົບນີ້ເລກຫຍັງ? ເລກກົບນີ້ ທາງລຸງເຮົາຜູ້ໃດຮູ້? 889. ຫຶ? 889. ແມ່ນບໍ່ລຸງ? 889 ເລກກົບ. ເລກກົບ 2464 ເຮົາເວົ້າ 889 ມັນຊິອອກຕົວໃດ? 889 ຂາຍລົດ. ໂອ້ 889 ຊິບໍ່ໄດ້ຂາຍເຂົ້າຕື່ມນຳບໍ່ ນ້ອງພັດໄຊ? ມີລົດຂາຍລົດ. ເນາະ ລົດກໍບໍ່ມີນຳໝູ່ບາດນີ້. ຂີ້ຫ້າງເດ້. ຂີ້ຫ້າງກໍປະໄວ້ພໍໄດ້ເບິ່ງນີ້ແຫຼະເນາະ. ຕຳຫຼວດໄວ້ຖ້າລາວຢູ່. ມີເອກະສານ. ລາວຂຶ້ນໄປບາດໃດລະ ນົບຕັ້ງແຕ່ປີ ອັນທາງອອກບໍ່ຫິນກາວຈົນຮອດເຊໂປນລະ. ທັງນົບທັງໄຫວ້ເພິ່ນຫັ້ນແຫຼະເນາະ ເພື່ອໃຫ້ມັນລອດ. ເຮັດໄດ້ຊະ. ພຸດທັງບັງຕາ ພຸດໂທບັງຕາ. ໂທກໍບັງ ບໍ່ໂທກໍບັງ. ເອົ້າ ພີ່ນ້ອງເນາະ ເວົ້າກັນຫຼາຍຢ່າກັນຫ່າງ ພໍ້ກັນຄລິບໜ້າກໍແລ້ວກັນພີ່ນ້ອງເນາະ. ມ່ວນຊື່ນເລັກນ້ອຍເນາະ. ໂດຍ ສະບາຍດີ ສະບາຍດີເຈົ້າ. ໄປ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງແຂວວອງ. ກໍຄືຢູ່ບໍ່? ຄືຢູ່ບໍ່? ຄື ຄື ຄື. ໂອເຄ ເນາະ ລູກພີ່ວ່າຄື ເອົາໂລດແລ້ວພີ່ນ້ອງເນາະ. ເອົາ ໄປແລ້ວພີ່ນ້ອງເນາະ ຢູ່ດີມີແຮງ ສະບາຍດີເຈົ້າ.